ສະບາຍດີ ສະບາຍດີເນາະ. ຂ້າພະເຈົ້າຊື່ ສີນອນ ວໍລະວົງເນາະ. ຜູ້ເປີດໂອກາດໃຫ້ຂ້າພະເຈົ້າກໍຄືແມ່ນທ່ານໝໍຄຳປຽງ ຂໍສຽງຕົບມືໃຫ້. ສະນັ້ນ ມື້ນີ້ຂ້າພະເຈົ້າກ່ອນມາຮ່ວມທຸລະກິດນີ້ແມ່ນຂ້າພະເຈົ້າເຄີຍເຮັດວຽກມາກ່ອນເນາະ, ເປັນແພດມາກ່ອນ, ເປັນແພດຢູ່ສະໜາມກິລານັກເຕະແຫ່ງຊາດລາວ ແລະ ຂາຍປະກັນໄພອີກຫຼາຍບ່ອນເນາະ, ຫຼາຍບ່ອນ. ແຕ່ວ່າ ແຕ່ເລືອກສິ່ງຫຼາຍໆຢ່າງທີ່ຈະໃຫ້ມັນຕອບໂຈດຊີວິດໄດ້, ແຕ່ພໍມາເຈີ Success More ກໍບໍ່ຮູ້ເລື່ອງຮູ້ລາວຫຍັງເລີຍ, ແຕ່ພໍມາສຶກສາຮຽນຮູ້ພັດທະນາ, ສຶກສາຮຽນຮູ້ພັດທະນາ ອອກໄປເຮັດ ກັບຄືນເຂົ້າມາຮຽນຮູ້ແບບພວກທ່ານຊີ້ລະ, ກໍອອກໄປເຮັດວຽກກັບຄືນມາ, ອອກໄປເຮັດວຽກກັບຄືນມາ, ແປັບດຽວກໍມີລາຍຮັບແລ້ວ. ເອົາບໍ່ແບບນີ້? ເອົາ. ຖາມກ່ອນວ່າຢູ່ໃນນີ້ໃຜສະໝັກພາຍໃນເດືອນໜຶ່ງແດ່? ພາຍໃນເດືອນດຽວມີບໍ່? 3 ເດືອນມີບໍ່? 6 ເດືອນມີບໍ່? ຢາກໄດ້ເງິນບໍ່? ຢາກ. ຢາກໄດ້ເງິນ ດຽວມີເຄັດລັບໃຫ້ ເອົາບໍ່? ເອົາ. ແຕ່ຂ້າພະເຈົ້າກໍທຳອິດບໍ່ໄດ້ເງິນ. ເຮັດມາ 4 ເດືອນບໍ່ໄດ້ເງິນແບບຄືພວກທ່ານນັ້ນແຫຼະ, ກໍເລີຍວ່າໄປຖາມຄົນທີ່ໄດ້ເງິນວ່າ ເຮັດຈັ່ງໃດມັນຈຶ່ງໄດ້ເງິນ? ເຄີຍຖາມອັບລາຍບໍ່? ກໍເລີຍໄປຖາມວ່າ ອັບລາຍກໍບອກວ່າ ໃຫ້ເຈົ້າມາຮຽນຮູ້ພັດທະນາຕົວເອງກ່ອນໄດ້ບໍ່? ແລ້ວອອກໄປເຮັດ, ຮຽນຮູ້ພັດທະນາຕົວເອງໄດ້ບໍ່? ແລ້ວອອກໄປເຮັດ. ກໍເລີຍເກັບຕົງນີ້ລະ, ກໍເລີຍສຶກສາພັດທະນາຕົວເອງ ແລ້ວກໍອອກໄປເຮັດ, ເຈີອຸປະສັກບັນຫາກໍກັບຄືນມາຫາປຶກສາອັບລາຍ ແລ້ວກໍອອກໄປເຮັດອີກ. ເຂົ້າງານຣີສະຕາດແບບນີ້, ຄົນດີເກີນຄົນເຂົ້າງານເກັດສະຕາດໄດ້, ຄົນດີເກີນຄົນເຂົ້າງານຣີສະຕາດໄດ້, ບອກວ່າລາຍຮັບລະດັບສູງເລີຍ. ເຮັດມາແບບນີ້ພຽງແຕ່ເດືອນດຽວ, ຫຼັງຈາກທີ່ເດືອນດຽວມີລາຍຮັບຢູ່ທີ່ 1,900,000 ກີບ. ໜ້ອຍເນາະ. ຫຼັງຈາກນັ້ນກໍເຄື່ອນຕົວເອງເຂົ້າໄປຮຽນຮູ້ງານເດີຊັກເຊັສ ງານຕ່າງໆ, ງານງ່າຍຂຶ້ນ, ກັບຂຶ້ນມາມີລາຍຮັບຢູ່ທີ່ 4 ລ້ານກີບ. ເອົາບໍ່? ເອົາ. ຫຼັງຈາກນັ້ນຍັງບໍ່ພໍ ກໍເຄື່ອນຄົນ, ບັດນີ້ບໍ່ໄດ້ເຄື່ອນຕົວເອງລະ, ເຄື່ອນຕົວເອງ ເພາະເຄື່ອນຄົນເຂົ້າງານເດີຊັກເຊັສ, ເຄື່ອນຄົນເຂົ້າງານວາຍ, ກັບຄືນມາມີ 60,000 ບາດຕໍ່ເດືອນ. ເອົາບໍ່? ເອົາ. ໂອ້ຍ ຂຶ້ນມາ 60,000 ບາດແລ້ວ. ຫຼັງຈາກນັ້ນກໍ ຫຼັງຈາກທີ່ 60,000 ບາດແລ້ວ ຢາກໄດ້ຫຼັກແສນເຮັດແບບໃດບາດນີ້? ຢາກໄດ້ຫຼັກແສນກໍມີຄຳຖາມຖາມຕົວເອງ, ມີສີ່ຄຳຖາມ. ຢາກໃຫ້ທຸກຄົນຈື່ເລີຍວ່າສີ່ຄຳຖາມນີ້ເປັນຄຳຖາມຈາກໃຈຕົວເອງອີ່ຫຼີເນາະ. ກໍເລີຍຖາມຕົວເອງວ່າ ຖ້າຄວາມສຳເລັດເກີດຈາກການຮຽນຮູ້ ແລ້ວເປັນຫຍັງເຮົາຄືບໍ່ຮຽນ? ຂໍ້ທີສອງ ຖ້າຄວາມສຳເລັດເກີດຈາກການກະທຳ ແລ້ວເປັນຫຍັງເຮົາຄືຢູ່ເສີຍ? ຖ້າຄວາມສຳເລັດເກີດຂຶ້ນຈາກການຜ່ານອຸປະສັກ ເຮົາຄືບໍ່ອົດທົນແດ່ວະ? ຖ້າຄວາມສຳເລັດເກີດຂຶ້ນຈາກການໄລຍະເວລາ ເປັນຫຍັງເຮົາຄືບໍ່ລໍ? ຂ້າພະເຈົ້າໃຊ້ສີ່ຢ່າງນີ້ ຮຽນຮູ້, ລົງມືທຳ, ອົດທົນ, ລໍໄລຍະເວລາ, ຄວາມສຳເລັດກໍມາຫາແລ້ວ. ເຮັດສີ່ຂໍ້ນີ້ມີລາຍຮັບຫຼັກແສນແລ້ວພວກທ່ານ. ເຮັດສີ່ຂໍ້ນີ້ ລາຍຮັບເຂົ້າມາຫຼັກແສນບາດ ຄຸ້ມບໍ່ແບບນີ້? ຄຸ້ມ. ອົດທົນສີ່ຂໍ້ນີ້ໄດ້ບໍ່? ໄດ້. ໄດ້ຫຼືບໍ່ໄດ້? ໄດ້. ໄດ້ຫຼືບໍ່ໄດ້? ໄດ້. ຂໍໃຫ້ທຸກຄົນອົດທົນແບບນີ້ເນາະ, ອົດທົນແບບນີ້ ເຊື່ອວ່າສິ້ນປີນີ້ ເປົ້າໝາຍຈະບັນລຸເໝືອນທຸກທ່ານຕັ້ງໄວ້ແນ່ນອນ, ບອກເລີຍເນາະ. ຂ້າພະເຈົ້າເຮັດມານີ້ປະມານປີກວ່າ ມີລາຍຮັບຢູ່ທີ່ນີ້ ຫຼັກ 25 ລ້ານໄປຫາ 26 ລ້ານຕໍ່ເດືອນແລ້ວເນາະ, ຕໍ່ເດືອນແລ້ວ. ຫຼັງຈາກນັ້ນທີ່ສະເລ່ຍທີ່ເຮັດມານີ້ ພາຍໃນປີປາຍກັບທ່ານໝໍຄຳປຽງນີ້ເນາະ ທີ່ສະເລ່ຍມາແລ້ວ ລາຍຮັບມີຢູ່ທີ່ 200 ປາຍກວ່າລ້ານກີບແລ້ວ. ເຊື່ອວ່າສິ້ນປີນີ້ມັນຈະເກີນໄປເຖິງ 400 ລ້ານແນ່ນອນ. ສະນັ້ນ ມື້ນີ້ບໍ່ມີຫຍັງຫຼາຍ ຂໍໃຫ້ທຸກຄົນເກັບກຳເອົາສີ່ຂໍ້ນີ້ໄປນຳໃຊ້, ເຊື່ອວ່າທຸກຄົນສຳເລັດແນ່ນອນ ແລະ ພົບກັນທີ່ໄດມອນ. ຂອບຄຸນ.